ໂອ້ ສອງໂຕນີ້. ສະບາຍດີ ສະບາຍດີພີ່ນ້ອງເອີຍ ມາພໍ້ກັບບ່າວແໜມຄືເກົ່າພີ່ນ້ອງ. ວັນນີ້ຢູ່ປ່າຢູ່ດົງນະ ກຳລັງມາແຕ່ພູນະ ຊິໄປຕຶກມອງນຳກັນເດີພີ່ນ້ອງເດີ. ອັນນີ້ກຳລັງຕຶກ. ນີ້ພີ່ນ້ອງ ມັນໆໆ ໂອ້ ສອງໂຕນີ້. ໂອ້ ໄມ້ມັກງ່າຍຈ້ະ ໄມ້ມັກງ່າຍ ບໍ່ຄວນສຳລັບນີ້. ເຈົ້າກໍຢູ່ອີງດີ. ເກັບຕົວດຽວ. ຫຼັງຈາກທີ່ວ່າເຮົາຕຶກສອງສາມບາດກໍພໍໄດ້ຢູ່ໄດ້ສອງສາມໂຕພີ່ນ້ອງ. ອັນນີ້ແມ່ນບາດສຸດທ້າຍແລ້ວ ກ່ອນທີ່ຈະກັບໄປທີ່ພັກນະພີ່ນ້ອງນະ. ໂອ້ ໄດ້ແຕ່ຕົວດຽວພີ່ນ້ອງ ໄດ້ຕົວດຽວກໍເອົາດີກວ່າບໍ່ໄດ້ພີ່ນ້ອງ. ນີ້ຄືຜົນງານ ຜົນງານທີ່ເຮົາໄດ້ຕຶກມາ ພໍໄດ້ຢູ່ເດ້ພີ່ນ້ອງ ປະມານເຈັດແປດໂຕນີ້ ມີແຕ່ໂຕງາມໆ ໂອ້ ສົດໆ ໃໝ່ໆ ເດ້ພີ່ນ້ອງ. ຊິເອົາໄປປີ້ງເນາະ ປີ້ງເຮັດກ້ອຍເຮັດລາບກໍໄດ້ ປາໂຕນີ້ແຊບ ເຮັດຫຍັງກໍແຊບ ກິນຮອດຂີ້ນະ ຂີ້ມັນກໍຂົມໆ ພີ່ນ້ອງເອີຍ. ປາໂຕນີ້ ໂຕກໍງາມໆ ຫົວມົນໆ ຈັ່ງຊີ້. ສຳລັບຫ້ວຍນີ້ກໍມີແຕ່ປາໂຕນີ້ແຫຼະຫຼາຍກວ່າໝູ່ນະພີ່ນ້ອງນະ ມັກຖືກມອງນະພີ່ນ້ອງ ເບັດບໍ່ກິນເດ້ປາໂຕນີ້ ເປັນປາທີ່ສະອາດຫຼາຍພີ່ນ້ອງເອີຍ.